ສະບາຍດີພີ່ນ້ອງ, ມື້ນີ້ເຮົາມາຖ່າຍບັນຍາກາດ ນີ້ຄືຕະຫຼາດນັດໃນເຂດຊົນນະບົດຂອງ ສປປ ລາວເນາະ. ມື້ນີ້ບ່າວສັກດາມາຖ່າຍໃຫ້ເບິ່ງວ່າຢູ່ ສປປ ລາວນີ້ ເຂດທີ່ບ້ານບ່າວສັກດາຢູ່ນີ້ເນາະ ມັນຊິເປັນຕະຫຼາດປະມານນີ້ເນາະ. ເຂົາເຈົ້າຈະມາຂາຍໝາກໄມ້ ແລ້ວກະເປັນເຄື່ອງປ່າຂອງດົງ ເປັນຜັກຫຍ້າຕ່າງໆເນາະ ຈະວາງໄວ້ນຳພື້ນນຳດິນນີ້ເລີຍເນາະ ຈະເອົາຜ້າປູແລ້ວກະວາງໆເລີຍເນາະ. ນີ້ກະເປັນບັນຍາກາດອັນໜຶ່ງທີ່ສາມາດເຫັນໄດ້ຢູ່ເຂດບ້ານນອກ ຫຼືວ່າຊົນນະບົດຂອງ ສປປ ລາວເນາະ. ສ່ວນໃຫຍ່ຕະຫຼາດກໍຈະມີປະມານນີ້ເນາະ. ແຖວນີ້ຈະເປັນຂາຍພວກຜັກ ຫຼືວ່າພວກເຫັດຕ່າງໆ ເພາະວ່າຕອນນີ້ລະດູນີ້ເຫັດກໍເກີດຫຼາຍເນາະ ບໍ່ວ່າຊິເປັນເຫັດປວກ ເຫັດລະໂງກ ເຫັດຫຍັງຕ່າງໆເນາະ ເຫັດຜອກ ເຫັດເພາະ ຕາມນີ້ເລີຍເນາະ. ນີ້ປະຊາຊົນຄົນບ້ານເພິ່ນກໍມານັ່ງຂາຍຢູ່ນີ້. ນີ້ກໍບ່າວສັກດາມາເລາະຕະຫຼາດມື້ນີ້ ກໍເລີຍໄດ້ຖ່າຍຄລິບໜ້ອຍໜຶ່ງໃຫ້ພີ່ນ້ອງເບິ່ງເນາະ. ຫຼັງຈາກທີ່ບ່າວສັກດາບໍ່ໄດ້ຖ່າຍຄລິບມາຫຼາຍມື້ເນາະ 10 ປາຍກວ່າມື້ ມື້ນີ້ກໍໄດ້ມີໂອກາດມາຖ່າຍຄລິບເນາະ. ມື້ນີ້ບໍ່ໄດ້ຖືກ້ອງມາເນາະ ເຮົາໃຊ້ໂທລະສັບຖ່າຍ ອາດຊິບໍ່ແຈ້ງປານໃດເນາະ. ນີ້ກໍເປັນພວກພໍ່ຄ້າຊາວຂາຍເນາະ ເຂົາເຈົ້າກໍເອົາໝາກໄມ້ມາຂາຍເນາະ ຊິເປັນໝາກໄມ້ ໝາກພູ ຫຼືວ່າໝາກພິກຜັກພາຍ. ໂຊນນີ້ຊິເປັນໄຂ່ເປັນຜັກກໍມີແລ້ວແຕ່ເນາະ. ທາງຝັ່ງນີ້ກໍຈະຂາຍເປັນເຂົ້າປຸ້ນ ນ້ຳຫວານ ຫຼືວ່າຂອງກິນຕ່າງໆເນາະ. ນີ້ຊິເປັນເຫັດບົດ ເຫັດອັນນີ້ເນາະ ເຫັດຂາວ ເຂົາເຈົ້າເອົາມາຂາຍ. ທາງນີ້ກໍຊິເປັນພວກປີ້ງໄກ່ປີ້ງການີ້ເນາະ ຊາວບ້ານກໍຫິ້ວກັນຜູ້ລະຖົງສອງຖົງ ລອງຕອງແລງແຕງກໍວ່າໄປ ຕາມນີ້ເລີຍເນາະ. ບ່າວສັກດາກໍໄດ້ຍ່າງເລາະຕະຫຼາດ. ແຖວນີ້ຈະເປັນຂາຍຂອງກິນ ປີ້ງໄກ່ ເປັນລູກຊີ້ນໜຶ້ງ ເຂົ້າປຸ້ນ ເຂົ້າປຸ້ນກໍມີເນາະ. ແມ່ໃຫຍ່ນີ້ລາວກໍຄາບກອກຢາຢູ່ ເບິດແລ້ວລາວວ່າ ຂາຍເບິດແລ້ວຂອງລາວ. ແມ່ໃຫຍ່ນີ້ຂາຍນ້ຳຫວານນີ້ເນາະ. ທາງຝັ່ງນີ້ກໍຊິຂາຍເປັນຂະໜົມທອດ ຂະໜົມຈືນ. ນີ້ເພິ່ນຊິ ບາງເຈົ້າເພິ່ນກໍຕັ້ງໃສ່ລົດຮຸນໄດ ຫຼືວ່າໃສ່ລົດໃຫຍ່ມາເລີຍເນາະ. ຖ້າຊາວບ້ານໃກ້ໆນີ້ ເພິ່ນຈະເອົາສາດມາປູ ແລ້ວກໍປົງໆວາງໄວ້ຕາມຂີ້ດິນເລີຍເນາະ. ຈະມີຮ້ານເສື້ອຜ້າ ຮ້ານເສື້ອຜ້າກໍມີຕາມສະໄຕບ້ານນອກເລີຍນີ້ເນາະ ກໍວາງຂາຍກັນແບບນີ້ເນາະ. ຕະຫຼາດນີ້ຈະເປັນຕະຫຼາດນັດຍາມເຊົ້າຢູ່ບ້ານສະພາດ. ດຽວມື້ໜ້າເຮົາຊິຖ່າຍຕະຫຼາດນັດຢູ່ເຂດອື່ນໆເນາະ ທີ່ເຮົາໄດ້ໄປ. ສ່ວນບ່າວສັກດາກໍໄປເລາະຂາຍລູກປາ ເລາະຂາຍລູກປາ ຫຼັງຈາກຂາຍຂາດໄດ້ຈຳນວນໜຶ່ງແລ້ວເນາະ.